ກອງປະຊຸມຄົ້ນຄວ້າປະກອບຄຳຄິດຄຳເຫັນໃສ່ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ທາບທາມບຸກຄະລາກອນທີ່ຈະສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ຮອບທີ 2 ຈຸດທີ 10. ກອງປະຊຸມຄົ້ນຄວ້າປະກອບຄຳຄິດຄຳເຫັນໃສ່ຮ່າງສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ທາບທາມບຸກຄະລາກອນທີ່ຈະອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ຮອບທີ 2 ຈຸດທີ 10 ໄດ້ຈັດຂຶ້ນໃນວັນທີ 30 ຕຸລາ 2025 ທີ່ຫ້ອງວ່າການປົກຄອງແຂວງຊຽງຂວາງ. ໂດຍການເປັນປະທານຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຂົນຂວາຍຄວາມໝັ້ນຄົງ ແລະ ການປົກຄອງ, ມີສະຫາຍ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງປະທານຄະນະກຳມະການສູນກາງພັກ, ມີບັນດາສະຫາຍຜູ້ແທນສົມບູນສຳຮອງຈາກສາມແຂວງ ຊຽງຂວາງ, ຫົວພັນ, ໄຊສົມບູນ ແລະ ຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ມີຄຳເຫັນ ແລະ ໃຫ້ທິດຊີ້ນຳຕໍ່ກອງປະຊຸມວ່າ ເພື່ອຮັບປະກັນໃນການທາບທາມໃນຄັ້ງນີ້, ເລືອກຕັ້ງບຸກຄະລາກອນທີ່ມີມາດຕະຖານ ເປັນບ່ອນອີງໃນການຄັດເລືອກເຂົ້າທາບທາມຮອບທີ 3 ກໍຄືເປົ້າໝາຍສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ໃນຕົ້ນປີ 2026 ນີ້. ຕ້ອງກຳແໜ້ນຈຸດປະສົງຄາດໝາຍຄື ໃຫ້ພະນັກງານຫຼັກແຫຼ່ງ ແລະ ຜູ້ແທນກອງປະຊຸມຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ສືບຕໍ່ມີສ່ວນຮ່ວມໂດຍກົງໃນການເລືອກເຟ້ນບຸກຄົນ ແລະ ພະນັກງານຫຼັກແຫຼ່ງດີເດັ່ນ ໂດຍມີຈຳນວນພຽງພໍ ແລະ ມີລາຍຊື່ຕົວຈິງທີ່ສະເໜີບັນດາສະຫາຍເລືອກເຟ້ນຄັດຈ້ອນ ເພື່ອເປັນເປົ້າໝາຍໃນການສະໝັກເຂົ້າໃນຄະນະບໍລິຫານງານສູນກາງພັກ, ໂດຍສະເພາະແມ່ນເອົາໃຈໃສ່ໃນການພິຈາລະນາເປັນເປົ້າໝາຍໃໝ່ ທີ່ມີມາດຕະຖານເງື່ອນໄຂກວ່າໝູ່ ເພື່ອສາມາດເປັນບ່ອນອີງໃນການໃຫ້ອະນຸກຳມະການກົດລະບຽບ ແລະ ບຸກຄະລາກອນ ມີຂໍ້ມູນທີ່ຊັດເຈນ, ຮັດກຸມຕື່ມ ເພື່ອຄັດເລືອກເປັນເປົ້າໝາຍໃນການສືບຕໍ່ລົງທາບທາມໃນຮອບທີ 3. ຈາກນັ້ນ, ສະຫາຍ ຈັນສະໝອນ ຈັນຍາລາດ ກໍໄດ້ຮຽກຮ້ອງໃຫ້ຜູ້ແທນກອງປະຊຸມຈົ່ງເອົາໃຈໃສ່ໃນການພິຈາລະນາເປົ້າໝາຍໃໝ່ທີ່ມີມາດຕະຖານເງື່ອນໄຂກວ່າໝູ່ ເພື່ອສາມາດເປັນບ່ອນອີງໃນການໃຫ້ອະນຸກຳມະການກົດລະບຽບ ແລະ ບຸກຄະລາກອນມີຂໍ້ມູນທີ່ຊັດເຈນຮັດກຸມຂຶ້ນຕື່ມ ເພື່ອຄັດເລືອກເປົ້າໝາຍດັ່ງກ່າວທາບທາມໃນຮອບທີ 3 ປະຕິບັດຕາມບັນດາຂັ້ນຕອນການຄັດເລືອກເປົ້າໝາຍຕາມເງື່ອນໄຂຄົບຖ້ວນ ບົນພື້ນຖານການມີສ່ວນຮ່ວມຈາກຕົວແທນຂອງພະນັກງານສະມາຊິກພັກຢ່າງເປັນເຈົ້າການ ແລະ ມີປະຊາທິປະໄຕ, ມີຄວາມໂປ່ງໃສຢ່າງແທ້ຈິງ. ສະເໜີໃຫ້ບັນດາຜູ້ແທນທີ່ເຂົ້າຮ່ວມລົງຄະແນນສຽງທາບທາມໃນຮອບນີ້ ເຫັນໄດ້ເຖິງຄວາມຮັບຜິດຊອບອັນສູງສົ່ງ, ບົດບາດອັນສຳຄັນຂອງຕົນໃນການເລືອກເຟ້ນເປົ້າໝາຍທີ່ຈະຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12. ບົນພື້ນຖານນັ້ນ, ເຊີດຊູຄວາມຮັບຜິດຊອບ ໃນຖານະທີ່ເປັນຕົວແທນຂອງອົງການຈັດຕັ້ງພັກ, ຂະແໜງການ ແລະ ທ້ອງຖິ່ນຕົນ ທີ່ມີສະຕິ, ລະບຽບວິໄນ ແລະ ຈົງຮັກພັກດີຕໍ່ພັກ, ຕໍ່ພາລະກິດປະຕິວັດຂອງພັກ, ຕໍ່ການປັບປຸງກໍ່ສ້າງພັກໃຫ້ມີຄວາມເຂັ້ມແຂງ. ລົງຄະແນນເລືອກເປົ້າໝາຍດ້ວຍຄວາມບໍລິສຸດໃຈ, ຫຼີກການລົງຄະແນນສຽງໂດຍມີອະຄະຕິສ່ວນຕົວ, ຂາດຄວາມໄຕ່ຕອງ, ລົງຄະແນນພໍໃຫ້ແລ້ວ. ແຕ່ລະສະຫາຍຕ້ອງປະຕິບັດໜ້າທີ່ສົມກັບເປັນຕົວແທນໄດ້ຢ່າງຄົບຖ້ວນເຖິງຄວາມໄວ້ເນື້ອເຊື່ອໃຈຂອງອົງການຈັດຕັ້ງ ແລະ ສະມາຊິກພັກບ່ອນທີ່ຕົນສັງກັດຢູ່. ສະເໜີໃຫ້ບັນດາສະຫາຍພິຈາລະນາຢ່າງຈິງຈັງກ່ຽວກັບໂຄງປະກອບດ້ານອາຍຸ, ອາວຸໂສ, ກາງ ແລະ ໜຸ່ມ, ມີຈຳນວນເພດ, ເຜົ່າທີ່ຫຼາຍຂຶ້ນໃນໂຄງປະກອບຄະນະບໍລິຫານງານສູນກາງພັກສະໄໝທີ 12. ທັງໝົດນັ້ນເພື່ອເພີ່ມທະວີຄວາມເຂັ້ມແຂງຂອງພັກ ບົນພື້ນຖານຄວາມສາມັກຄີເປັນເອກະພາບໃນທົ່ວພັກ. ໃນໂອກາດນີ້ ສະຫາຍ ພູຂົງ ພິລາເພັດ ຫົວໜ້າກົມກໍ່ສ້າງພັກ ກໍໄດ້ຕາງໜ້າອະນຸກຳມະການກົດລະບຽບ ແລະ ບຸກຄະລາກອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ຜ່ານບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກສະໄໝທີ 12. ສະຫາຍ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງປະທານຄະນະກຳມະການສູນກາງພັກ ຕາງໜ້າອະນຸກຳມະການກົດລະບຽບ ແລະ ບຸກຄະລາກອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ຜ່ານຂໍ້ຕົກລົງກົມການເມືອງສູນກາງພັກ ວ່າດ້ວຍມາດຕະຖານເງື່ອນໄຂຂອງຄະນະບໍລິຫານງານສູນກາງພັກສະໄໝທີ 12. ຈາກນັ້ນຄະນະຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດຂອງຕົນປ່ອນບັດທາບທາມບຸກຄະລາກອນທີ່ຈະອອກສະໝັກຮັບເລືອກຕັ້ງໃນຄະນະບໍລິຫານງານສູນກາງພັກສະໄໝທີ 12 ຮອບທີ 2.